ຂໍສະບາຍດີເນາະ ພໍ່ແມ່ພີ່ນ້ອງປະຊາຊົນໃນຕົວເມືອງທ່າແຂກ ແຂວງຄຳມ່ວນເຮົາເນາະ. ຂໍສະບາຍດີໝົດທຸກໆຄົນ. ມາເວົ້າເລື່ອງໄຟໄໝ້ຢູ່ໃນຕົວເມືອງທ່າແຂກເຮົາ ກະຢູ່ບ່ອນກົມພາສີອາກອນເນາະ. ອັນນັ້ນ ແລ້ວແທນທີ່ໄຟໄໝ້ຂຶ້ນມາແລ້ວຈະມີລົດດັບເພີງເຂົ້າມາ, ຄິດວ່າລົດດັບເພີງມັນຊິຫຼາຍຊະເນາະ. ບາດແລ້ວລົດດັບເພີງມີຄັນດຽວ. ໂອ້ຍ ບ້ານເຮົາກະໄດ້ ຈັ່ງແມ່ນມັນນັ້ນ ເຂົາເວົ້າມາແລ້ວກະໄດ້. ແຕ່ວ່າມາເບິ່ງແລ້ວ ເພາະວ່າລັດຖະບານເພິ່ນນັ້ນບໍ່ມີເງິນຊື້ ເພາະວ່າລົດດັບເພີງນີ້ມັນແພງເດ້. ລັດຖະບານເພິ່ນກະກຳລັງທຸກກຳລັງຍາກດຽວນີ້ນະ. ເພາະວ່າເພິ່ນກະບໍລິຫານປະເທດມາກະກຳລັງສັບສົນທຸກຍາກຢູ່, ເງິນຄຳກະບໍ່ມີ, ລັດຖະບານກະເລີຍບໍ່ຊື້ມາ, ບໍ່ຊື້ລົດດັບເພີງມາໃຫ້ປະຊາຊົນໃຊ້. ແຕ່ວ່າຄຳເວົ້າແລ້ວຫັ້ນ ຫຼຽວເບິ່ງໄປທາງອັນຜາຫ້ອມ ທາງພູທາງຜາຫ້ອມພຸ້ນພັດ ແຕ່ເກົ່າຫັ້ນປ່າຫັ້ນໄມ້ໃຫຍ່ເຕັມຢູ່. ບາດແລ້ວພັດດຽວນີ້ແປນເໝິດໄມ້ຫັ້ນນະ, ຈັກແມ່ນໃຜມາຕັດເອົາ, ຈັກແມ່ນໃຜມາຂາຍໄມ້ຢູ່ ຕັດເອົາໄມ້ໄປຂາຍຢູ່ນຳແຖວຜາຫ້ອມແຖວດົງໝູ່ນັ້ນນະ ເຕັມເໝິດແຕ່ເກົ່າ, ດຽວນີ້ແປນປານຫຍັງ. ຈັ່ງວ່າມັນແມ່ນລັດຖະບານສັ່ງຕັດບໍ ຫຼືວ່າແນວໃດ? ບາດດຽວເບິ່ງລັດຖະບານພັດຍັງທຸກຢູ່. ດຽວເບິ່ງປ່າໄມ້ພັດໝົດ, ດຽວເບິ່ງບໍ່ເງິນບໍ່ຄຳບໍ່ກົ້ວບໍ່ແກ້ວພັດໝົດໄປ. ຈັ່ງວ່າມັນເປັນແນວໃດວະແນວນີ້ນະ? ເພາະວ່າຫວຽດນາມມາລັກເອົາບໍ ເຂົາເວົ້າໄປແລ້ວນະ. ລັດຖະບານເພິ່ນບໍ່ເອົາທະຫານໄປຍາມໄວ້ ຫວຽດນາມກໍເລີຍມາລັກເອົາ. ເບິ່ງ ມາລັກເອົາໄມ້ ມາລັກຂົນບໍ່ເງິນບໍ່ຄຳ ມາລັກຂຸດບໍ່ເງິນບໍ່ຄຳໄປ. ລັດຖະບານສະເພາະມັນທຸກ ບໍ່ມີຮອດເງິນຊື້ລົດດັບເພີງມາໃຊ້ຢູ່ໃນເມືອງທ່າແຂກເຮົາ. ຈັ່ງວ່າ ພວກຂ້ານ້ອຍນີ້ຢາກວ່າແນວນີ້ເນາະ ຊາວເມືອງທ່າແຂກເຮົານີ້ນະ ຢາກພາກັນເກັບເງິນ ເກັບເງິນກັນຊື້ລົດດັບເພີງມາໄວ້ຈັກສອງສາມຄັນ ເຫັນດີນຳບໍ່ ພໍ່ແມ່ພີ່ນ້ອງຊາວເມືອງທ່າແຂກເຮົານີ້? ເກັບເງິນພາກັນອອກ ໃຜອອກໄດ້ເທົ່າໃດກໍອອກ ມາຊື້ລົດດັບເພີງໄວ້ ບາດຖືກໄຟໄໝ້ບ່ອນນັ້ນບ່ອນນີ້ກໍຍັງມີລົດໄປດັບໄປຊ່ອຍປະຊາຊົນແດ່. ເຂົາເວົ້າອາໄສພາກລັດເພິ່ນຫັ້ນ ກໍເພິ່ນທຸກຍາກເດ້ດຽວນີ້ນະ ເພິ່ນບໍ່ມີເງິນມີຄຳໃດ. ແຕ່ວ່າປ່າດົງພົງໄພ ປ່າໄມ້ປ່າຫຍັງ ບໍ່ແຮ່ບໍ່ກົ້ວຫັ້ນ ແປວ່າໝົດ ເພາະວ່າແກວມາເອົາ ຫຼືວ່າຫວຽດນາມມາເອົາບໍເວີຍ. ເພິ່ນກໍເລີຍບໍ່ອັນ ທຳມະດາເພິ່ນກໍເລີຍເອົາອັນທະຫານໄປຍາມບໍ່ແຕ່ລະບ່ອນແຕ່ລະບ່ອນນີ້ ເຂົາກໍຊິລັກບໍ່ໄດ້ດອກ ເຂົາເວົ້າໄປແລ້ວນະ. ອັນນີ້ເຂົາມາລັກເອົາປ່າໄມ້ປ່າຕອກ ລັກຕັດໄມ້ຕັດຫຍັງໄປ ກໍເລີຍໝົດໄປ. ລັດຖະບານຈັ່ງທຸກລະລະຫັ້ນນະ ກໍມັນນີ້ນະ. ດຽວບາດນີ້ໄປເບິ່ງເຮືອນຂອງລັດຖະບານແຕ່ລະຄົນກະ ເພິ່ນກະຢູ່ເຮືອນຕູບ ຄອບຍອບແຄບແງບຢູ່ ເພິ່ນກະບໍ່ມີຫຍັງນະ ເບິ່ງແລ້ວກະໄດ້ ເພິ່ນກະປຸກຕູບປຸກຫຍັງນ້ອຍໆຢູ່ຊື່ໆນະ. ເຮືອນຈູມມາລີກະນ້ອຍໆ ສ່ຳອອງເຕົ້ານີ້ ເຮືອນທອງສິງກະນ້ອຍໆ. ເຂົາເວົ້າໄປແລ້ວນະ ເພິ່ນກະບໍ່ໄດ້ມີເງິນມີຄຳຫຍັງນະ. ເຂົາວ່າເຮືອນອັນລູກອັນໄກ່ສອນຫັ້ນກະຢູ່ໜ້າໄຮ່ດຽວ ແຖວໜ້າໄຮ່ດຽວກະນ້ອຍໆໜຶ່ງ ເຮືອນນະ. ພໍໄດ້ຊົນເພິ່ນກໍໄດ້ ອີ່ຕົນເພິ່ນຢູ່ ລັດຖະບານກໍໄດ້ ອີ່ຕົນເພິ່ນບໍ່ມີເງິນມີຄຳ ເພາະວ່າການຫາເງິນຫາຄຳມັນກໍຍາກ ຄຳເວົ້າໄປແລ້ວກໍໄດ້ ອີ່ຕົນລັດຖະບານເພິ່ນບໍ່ມີເງິນມີຄຳ ແລ້ວກໍມາຮັບໃຊ້ປະຊາຊົນກໍຍາກ ຄຳເວົ້າໄປແລ້ວກໍໄດ້ ລະໝວດເຮົາມີແຕ່ວ່າມາເກັບກັນ ໃຜຊິອອກ 500 ກີບບໍ 1000 ກີບບໍ ແສນ ສອງແສນ ສາມແສນ ລ້ານໜຶ່ງ ເຮົາມາອອກກັນ ບໍ່ຕ້ອງອາໄສລັດຖະບານ ເພິ່ນກຳລັງທຸກ ເຮືອນຜູ້ໃດກໍເພິ່ນກໍກຳລັງເຮັດໃໝ່ ຍັງໄດ້ນ້ອຍຢູ່ ລາງເທື່ອເພິ່ນໄປການ ເພິ່ນກໍຍັງໄດ້ຂີ່ລົດຫຼວງໄປການ ເຮົາມາເບິ່ງແນວນີ້ລະ ເພິ່ນກຳລັງທຸກຍາກ ຈັ່ງວ່າເຮົາ ຈັ່ງວ່າພາກັນເອົາເກັບເງິນກັນ ຊື້ລົດດັບເພີງມາ ຖ້າເຫັນດີ ເຮົາເວົ້າກັນຕ່າງຫາກເນາະ ພໍ່ແມ່ພີ່ນ້ອງເນາະ ເວົ້າກັນຕ່າງຫາກ ຄຳວ່າຊິເກັບມື້ໃດນີ້ບອກເດີ ຜູ້ຂ້າຊິໄປຊອກລ່ວງເກັບເອົານຳ ຜູ້ລະແສນສອງແສນນັ້ນແຫຼະ ລົດດັບເພີງກໍບໍ່ແພງດອກ ໝົດຢ່າງຫຼາຍກໍຊິແມ່ນເປັນ 80 ລ້ານ 90 ລ້ານພຸ້ນບໍ່ຈັກວະ ອັນນີ້ເຮົາກໍບໍ່ຮູ້ເນາະ ບໍ່ໄດ້ຖາມເບິ່ງປະເທດຈີນວ່າລົດດັບເພີງມັນຫຼາຍປານໃດ ເພາະວ່າພໍຊິໄດ້ມາໄວ້ໃຊ້ໃຫ້ພໍ່ແມ່ພີ່ນ້ອງປະຊາຊົນຢູ່ເມືອງທ່າແຂກເຮົານີ້ນາ ຄຳເວົ້າໄປແລ້ວນະ ອັນນີ້ມັນບໍ່ມີລົດດັບເພີງນີ້ ຖືກໄຟໄໝ້ມາກັນແນວນີ້ແຫຼະ ໄໝ້ໄປລ້າໆ ເຮົາກໍກູ້ບໍ່ໄດ້ ອາໄສລັດຖະບານເພິ່ນກໍຍັງທຸກຍາກຢູ່ ເຮືອນຜູ້ນຳເພິ່ນກໍຢູ່ຕູບກະມອກແກະແມັກຢູ່ລ້າໆ ເພິ່ນກໍບໍ່ມີເງິນຄືກັນເນາະ ອັນນີ້ບໍ່ອາໄສເພິ່ນດອກ ເຮົາກໍໄດ້ຕ່າງຊ່ວຍລັດຖະບານແດ່ ອໍ ພໍ່ແມ່ພີ່ນ້ອງເອີຍ ຖ້າຫາກວ່າຕ້ອງການວ່າໂອເຄແລ້ວ ຢາກເກັບເງິນເກັບຄຳລະ ເຮົາຊິໄປເກັບໃຫ້ ເຮົາຊິລ່ວງໄປເກັບຕັ້ງແຕ່ພີ້ລະ ຄຸ້ມບ້ານເຮົາພີ້ລະ ຄຸ້ມຈອມທອງພີ້ລະ ຊິເລາະເກັບໄປ ຊິໄປເວົ້າກັບປະທານບ້ານບໍ ຫຼືວ່າກອງຫຼອນ ກອງດອນ ກອງຫຍັງໝູ່ນີ້ລະ ພາກັນເກັບເງິນຊ່ອຍກັນຊື້ລົດດັບເພີງເນາະ. ເອົາ ອັນນີ້ຂໍໃຫ້ພໍ່ແມ່ພີ່ນ້ອງປະຊາຊົນເມືອງທ່າແຂກເຮົາຈົ່ງມີຄວາມຮັກແພງສາມັກຄີກັນເດີ ພໍ່ແມ່ພີ່ນ້ອງ ຄຳໄປເກັບເງິນໃຫ້ກັນແດ່ເດີ ບໍ່ຕ້ອງອາໄສພາກລັດດອກ ພາກລັດເພິ່ນທຸກ ເພິ່ນບໍ່ມີເງິນດຽວນີ້ນະ ເງິນເພິ່ນບໍ່ມີ ເຮືອນເພິ່ນກໍຢູ່ຕູບຫັ້ນ ຊິອາໄສເພິ່ນຈັ່ງໃດ ເພິ່ນກໍກຳລັງພັດທະນາປະເທດຊາດໃໝ່ໆ ສາວກໍໄດ້ 43 ປີໜຶ່ງ ຄຳວ່າເພິ່ນພັດທະນາມາເປັນ 100 200 ປີນີ້ ເພິ່ນກໍຊິຮັ່ງຢູ່ ອັນນີ້ເພິ່ນສາວກໍພັດທະນາຊ່ຳນີ້ ມັນກໍຍັງທຸກຢູ່ລະບໍເນາະ. ເອົາ ຊ່ຳນີ້ລະເນາະ ພົບກັນໃໝ່ເນາະ ພໍ່ແມ່ພີ່ນ້ອງປະຊາຊົນເມືອງທ່າແຂກເຮົາເອີຍ ເອົາ ສະບາຍດີ ລາກ່ອນ.